ພີ່ນ້ອງເນາະ ທີ່ວ່າເຂົາເຈົ້າກໍເລີ່ມຫຼັ່ງໄຫຼເຂົ້າມາອີກແລ້ວພີ່ນ້ອງ. ມີແຕ່ນັກທ່ອງທ່ຽວປະເທດຈີນ ເຂົາເຈົ້າຈະໄປທີ່ບ່າວແພງຖ່າຍ ແລ້ວກໍໝົດ ແລ້ວເຂົາເຈົ້າຈະມາອີກພີ່ນ້ອງ. ຈະເປັນຍາມແລງແບບນີ້ເນາະ ທີ່ເຂົາເຈົ້າມັກມາຂີ່ເຮືອຫາງຍາວພີ່ນ້ອງ. ໂອ້ ພີ່ນ້ອງ ບາລູນເນາະ ເຈົ້າກໍປ່ອຍຂຶ້ນທີ່ຈຸດແຖວສະກາຍຄລັບພີ່ນ້ອງ ແລ້ວກະເຈົ້າກຳລັງຂີ່ມາທີ່ແຄມນ້ຳຊອງໜ້ອຍ. ຈະເປັນນັກທ່ອງທ່ຽວ ເປັນຜູ້ຍິງຫຼາຍກວ່າຜູ້ຊາຍພີ່ນ້ອງ ອາດຈະເປັນຄົນປະເທດຈີນເນາະ. ສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ພົບກັບບັນຍາກາດຍາມແລງ ວັງວຽງພີ່ນ້ອງ. ມື້ນີ້ເຫັນບາລູນເຂົາຂຶ້ນເນາະ ຄືບໍ່ເຫັນຫວາ? ເຮົາບໍ່ແນ່ໃຈເດ້ ເຂົາຂຶ້ນແຖວໃດ. ໂຊກດີເນາະ ບ່າວແພງເດີນເຂົ້າມາຊອຍທີ່ວ່າໃນເມືອງກະມີນັກທ່ອງທ່ຽວຫຼາຍພີ່ນ້ອງ ທີ່ເຂົາເຈົ້າມາທ່ຽວເມືອງວຽງພີ່ນ້ອງ. ໂອ້ ພີ່ນ້ອງ ຮ້ານໂຣຕີເນາະ ເຂົາເຈົ້າຂາຍໂຣຕີ ແລ້ວກໍເປັນອາຫານທີ່ວ່າຂຶ້ນຊື່ໃນເມືອງວຽງເນາະ ເປັນເຂົ້າຈີ່ເນາະ ເຂົ້າຈີ່ແດ່ ໂຣຕີແດ່ພີ່ນ້ອງ. ບັນຍາກາດຍາມແລງເນາະພີ່ນ້ອງ ທີ່ເມືອງວຽງຂອງພວກເຮົາ ກະຊິມຸ່ງໜ້າໄປທີ່ແຄມນ້ຳຊອງພີ່ນ້ອງ ວ່າມີນັກທ່ອງທ່ຽວມາຫຼາຍສ່ຳໃດໃນມື້ນີ້ພີ່ນ້ອງ. ກໍຈະເປັນບ້ານພັກ ມາລີ ໃຫຍ່ເລີຍ. ຈະເຂົ້າໄປຊອຍທີ່ວ່າເປັນຕົວເມືອງ ກະທາງກະງາມພີ່ນ້ອງ ຄືທາງ 43 ຈະມີຂີ້ຝຸ່ນເນາະ ເພາະວ່າມີລົດໃຫຍ່ທ່ຽວຫຼາຍ. ໃນເມືອງນີ້ກະເຂົາເຈົ້າຈະແປງທາງສະດວກສະບາຍ ໄປໃສມາໃສເນາະ. ເມືອງວຽງເຈີແຕ່ນັກທ່ອງທ່ຽວພີ່ນ້ອງ ມີຄົນຕ່າງປະເທດມາທ່ຽວມາຫຼິ້ນຫຼາຍເນາະ. ໂອ້ ພີ່ນ້ອງ ເຂົາເຈົ້າກຳລັງເອົາຂຶ້ນລົດຕຸກໆ ພີ່ນ້ອງ ເຂົາເຈົ້າກຳລັງຊິປ່ອຍໃຫ້ນັກທ່ອງທ່ຽວ. ໂອ້ ແຖບສອງນີ້ຈະເປັນແບບທຳມະຊາດ ແລະ ເປັນພູເປັນຜາ ງາມເນາະ. ໂອ້ ພີ່ນ້ອງເນາະ ຈຸດນີ້ກະທີ່ບ່າວແພງຢູ່ເນາະ ກະເປັນທີ່ວ່າຂົວຂ້າມນ້ຳຊອງພີ່ນ້ອງ ທີ່ເປັນຈຸດໜຶ່ງເນາະ ທີ່ວ່າມັນໄດ້ມຸມ ແລະ ໄດ້ວິວເນາະ. ໂອ້ ພີ່ນ້ອງ ນັກທ່ອງທ່ຽວກະຍັງມາຫຼາຍເຊັ່ນເກົ່າເຊັ່ນເຄີຍເນາະ ທີ່ນ້ຳຊອງຂອງເຮົາພີ່ນ້ອງ. ໂອ້ ພີ່ນ້ອງ ນ້ຳຊອງກະໃສແບບນີ້ເລີຍເນາະ ແຕ່ກະນ້ຳກະຈະລົງ ຄ່ອນຂ້າງຈະລົງພີ່ນ້ອງ ລົງຫຼາຍຢູ່ ເພາະວ່າຝົນບໍ່ຕົກແລ້ວພີ່ນ້ອງເອີຍ ແລ້ວກະນ້ຳກໍຄ່ອຍລົດລົງເນາະ ແຕ່ວ່າໃສງາມດີພີ່ນ້ອງ. ນັກທ່ອງທ່ຽວເນາະ ເຂົາເຈົ້າກະຍັງມາຫຼັ່ງໄຫຼເນາະ ມາທ່ຽວວັງວຽງເປັນຈຳນວນຫຼາຍພີ່ນ້ອງ ຈະເປັນແຂກທັງພາຍໃນ ແລະ ຕ່າງປະເທດພີ່ນ້ອງ. ໂອ້ ພີ່ນ້ອງ ຫຼາຍເນາະ ແຕ່ລະມື້ເນາະ ທີ່ວ່ານັກທ່ອງທ່ຽວປະເທດຈີນ ປະເທດຈີນນີ້ເຂົາກຳລັງມາທ່ຽວປະເທດລາວພີ່ນ້ອງ ທີ່ວັງວຽງນີ້ກະຫຼາຍພີ່ນ້ອງເອີຍ. ອັນນີ້ຈະເປັນພາບບັນຍາກາດເນາະ ແຕ່ວ່າຍາມແລງພີ່ນ້ອງ ທີ່ບ່າວແພງຖ່າຍເນາະ. ໂອ້ ພີ່ນ້ອງ ທາງດ້ານໜ້າຈະເປັນພູເປັນຜາ ກະໄດ້ວິວງາມພີ່ນ້ອງ. ນັກທ່ອງທ່ຽວເນາະ ເຂົາເຈົ້າກະ ສ່ວນຫຼາຍເຂົາເຈົ້າກະຂີ່ລົດຈັກເລາະຫຼິ້ນແຕ່ລະຈຸດພີ່ນ້ອງ. ໂອ້ ພີ່ນ້ອງ ເສື້ອຊູຊີບເນາະ ເຂົາເຈົ້າຜ້າແບບນີ້ເນາະ ໃຫ້ນັກທ່ຽວທີ່ວ່າໃສ່ເພື່ອປ້ອງກັນເນາະ ຫຼາຍເນາະພີ່ນ້ອງເນາະ. ດຽວບ່າວແພງຈະລົງໄປທີ່ແຄມນ້ຳຊອງເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ໂອ້ ມື້ນີ້ກໍວ່າຄຶກຄື້ນຫຼາຍ ນັກທ່ອງທ່ຽວກໍມາ ຍັງມາຢູ່ ກຳລັງໄຫຼເຂົ້າມາເລີຍ. ເຂົາເຈົ້າມັກມາຂີ່ເຮືອຫາງຍາວພີ່ນ້ອງ. ກະບໍ່ແພງເດ້ພີ່ນ້ອງເດ້ ຜູ້ໜຶ່ງກະ 90 ພັນພີ່ນ້ອງ. ມື້ນັ້ນເນາະ ທີ່ບ່າວແພງອັດຄລິບລົງ ແລ້ວກໍໄປຖາມເຂົາເຈົ້າເນາະ ທີ່ວ່າເປັນໃຫ້ບໍລິການເນາະ ຂັບເຮືອພີ່ນ້ອງ. ມີແຕ່ 90 ພັນ ກໍຄ່ອນຂ້າງບໍ່ແພງປານໃດພີ່ນ້ອງ ສົມກັບລາຄາເນາະ ແຕ່ວ່າຖືກເປັນເງິນບາດກໍປະມານ 100 ປາຍ 200 ບາດນີ້ແຫຼະພີ່ນ້ອງເອີຍ. ໂອ້ ລັງເອົາເຮືອມາຕຽມທ່າເນາະ ທີ່ວ່າໃຫ້ບໍລິການນັກທ່ອງທ່ຽວພີ່ນ້ອງ. ນັກທ່ອງທ່ຽວກຳລັງມາອີກແລ້ວພີ່ນ້ອງ. ເຂົາເຈົ້າເນາະ ກຳລັງຈັດລຽງເຮືອລຳດັບທີ່ວ່າໃຫ້ບໍລິການນັກທ່ອງທ່ຽວ. ເຂົາເຈົ້າກຳລັງຂຶ້ນລົດຕຸກໆມາພີ່ນ້ອງ. ມີພວກທີ່ວ່າເຂົາເຈົ້າຂັບລົດຕຸກເນາະ ແລ້ວເຂົາກໍຈະມີຄົນທີ່ວ່າມາບອກໃຫ້ເຂົາເຈົ້າພີ່ນ້ອງ ວ່າລໍກຽມລໍຖ້າເນາະ. ໂອ້ ພີ່ນ້ອງເອີຍ ຈະເປັນນັກທ່ອງທ່ຽວປະເທດຈີນ ຢູ່ບ່ອນນີ້ພີ່ນ້ອງເອີຍ ທີ່ບ່າວແພງມັກມາຖ່າຍເນາະ ແຕ່ລະຄລິບພີ່ນ້ອງ ວ່າຈະເປັນຜູ້ທີ່ສູງອາຍຸໜ້ອຍໜຶ່ງເນາະ ທີ່ວ່າເຂົາເຈົ້າມັກມາທ່ຽວພີ່ນ້ອງເອີຍ. ເຂົາເຈົ້າຈະໃຫ້ແຕ່ຂີ່ໄດ້ສອງຄົນພີ່ນ້ອງ ແຕ່ກະເຮືອນັ້ນເນາະ ເຂົາເຈົ້າກະບໍ່ໃຫ້ເກີນນະພີ່ນ້ອງເດີ ເພາະວ່າກຳນົດເຂົາເຈົ້າວາງໄວ້ເນາະ ມີແຕ່ນັກທ່ອງທ່ຽວຂີ່ໄດ້ສອງຄົນກັບເຈົ້າຂອງຂັບເຮືອຜູ້ໜຶ່ງເນາະ ເນາະ ເປັນສາມເນາະ. ເຂົາເຈົ້າໃຫ້ບໍລິການພີ່ນ້ອງ. ໂອ້ ແຕ່ລະມື້ກໍຄຶກຄື້ນເນາະ ທີ່ວ່າເມືອງວັງວຽງທີ່ແຄມນ້ຳຊອງນີ້ພີ່ນ້ອງ. ເຂົາເຈົ້າມາທ່ຽວເມືອງວັງວຽງພີ່ນ້ອງ ແລ້ວກໍໄປທ່ຽວແຕ່ລະຈຸດເນາະ. ຈະເປັນແຕ່ລະຖ້ຳ ເປັນຖ້ຳຈັງພີ່ນ້ອງ ຖ້ຳນອນ ທັງຖ້ຳລົມພີ່ນ້ອງເອີຍ ຖ້ຳນາງຟ້າ ຖ້ຳຕ່າງໆເນາະ ທີ່ຢູ່ໃນເມືອງວັງວຽງ ແລ້ວກະແຕ່ລະບ່ອນທີ່ເຂົາເຈົ້າມັກໄປທ່ຽວພີ່ນ້ອງ ອາດຈະເປັນບໍລະກູນ 1 ບໍລະກູນ 2. ແລ້ວກະມີກິດຈະກຳທີ່ວ່າຂຶ້ນບອນລູນ ແລ້ວກະຂີ່ພາຣາມໍເຕີເນາະພີ່ນ້ອງເນາະ ແລ້ວກະພາຍເຮືອ ແລ້ວກະລ່ອງກົງເບັງ ຂີ່ເຮືອຫາງຍາວ ບັນຍາກາດແບບຍາມແລງແບບນີ້ພີ່ນ້ອງ ພີ່ນ້ອງເອີຍ. ທີ່ບ່າວແພງເນາະ ກະຖ່າຍນີ້ກະ ໂອ້ ເຂົາເຈົ້າຂີ່ໄວເດ້ພີ່ນ້ອງ ນ້ຳຈົນເປື້ອນເລີຍ. ທີ່ຄລິບທີ່ແລ້ວເນາະ ກໍອາດຈະເຮືອທີ່ວ່າເກືອບປີ້ນກໍມີພີ່ນ້ອງ ນ້ຳມາແຮງເດ້ພີ່ນ້ອງເດ້ ທີ່ເຂົາເຈົ້າແລ່ນຂຶ້ນແລ່ນລົງ ແຕ່ເຂົາເຈົ້າກໍຮັບຄວາມປອດໄພ 100 ສ່ວນ 100 ພີ່ນ້ອງ ກໍບໍ່ໄດ້ຄ່ອນຂ້າງວ່າເກີດອຸບັດຕິເຫດຫຍັງເດ້ພີ່ນ້ອງເດ້. ເພາະເຂົາເຈົ້າເຄີຍຊິນໃນການຂັບເຮືອ ຫຼືວ່າຫຼາຍລຳແບບນີ້ຢູ່ແລ້ວພີ່ນ້ອງ. ໂອ້ ພີ່ນ້ອງເນາະ ທີ່ບ່າວແພງຖ່າຍເນາະ ຈະເຈົ້າເຮັດເນາະ ເປັນຕູ້ທີ່ວ່າໃຫ້ບໍລິການເນາະ. ໂອ້ ພີ່ນ້ອງ ຄົນຫຼາຍພິເສດນະ ມື້ນີ້ເຂົາເຈົ້າມາຫຼິ້ນມາກິນ ແລ້ວກໍມານັ່ງຊິວທີ່ແຄມຊອງເນາະ. ຈະສະຖານທີ່ແຫ່ງນີ້ຈະເປັນ ເຂົາເຈົ້າເອີ້ນວ່າຫາດດອນກາງພີ່ນ້ອງ ທີ່ມາເປັນຊອຍ ມາທາງຫ້ວຍສະເຫງົາທາງນັ້ນ ທາງນັ້ນກໍໄດ້ພີ່ນ້ອງ ແລ້ວກະຂີ່ມາທາງເສັ້ນທາງທີ່ວ່າເປັນແຄມຊອງກໍໄດ້ພີ່ນ້ອງ. ຫາດດອນກາງ ຫຼືວ່າຫາດບັ້ງໄຟພີ່ນ້ອງ ກໍເປັນຈຸດທີ່ວ່າ ເປັນຈຸດທີ່ໄຮໄລເນາະ ທີ່ເຂົາເຈົ້າມາ